ຍາດຕິດກັນກ່ອນ. ຄວາມຮັກຫ່າງໄກ ໝາຍເຖິງການທີ່ເຮົາມີຄົນຮັກຢູ່ໄກຈາກເຮົາ ເຊັ່ນວ່າ ຢູ່ຕ່າງແຂວງ, ຢູ່ຕ່າງປະເທດ, ອັນເນື່ອງມາຈາກວ່າຄົນຮັກນັ້ນໄດ້ໄປສຶກສາຮ່ຳຮຽນຕໍ່, ໄປເຮັດວຽກໃນໜ້າທີ່ການງານ ຫຼື ໄດ້ດຳລົງຊີວິດຢູ່ບ່ອນນັ້ນ. ເຊິ່ງວ່າຄວາມຫ່າງໄກນີ້ ມັນບໍ່ໄດ້ເປັນບັນຫາ ຫຼື ອຸປະສັກຕໍ່ຄວາມຮັກເລີຍ, ເພາະວ່າພະລັງຂອງຄວາມຮັກເປັນພະລັງທີ່ຍິ່ງໃຫຍ່, ເປັນພະລັງທີ່ມີຄ່າ ແລະ ມີຄວາມໝາຍ. ບໍ່ມີສິ່ງໃດຈະມາທຳຮ້າຍ ແລະ ລົບລ້າງຄວາມຮັກໄດ້. ໃນສັງຄົມປັດຈຸບັນ ກໍມີຫຼາຍຄົນ, ມີຫຼາຍຄູ່ທີ່ມີຄົນຮັກຢູ່ຫ່າງໄກ, ແຕ່ນັ້ນກໍບໍ່ແມ່ນບັນຫາ, ເພາະວ່າໃນປັດຈຸບັນມີເຕັກໂນໂລຊີທີ່ທັນສະໄໝທີ່ໃຊ້ໃນການຕິດຕໍ່ສື່ສານຫາກັນແລະກັນຢ່າງງ່າຍດາຍ. ບໍ່ວ່າຄົນຮັກຈະຢູ່ໄກກັນປານໃດ, ກໍສາມາດຕິດຕໍ່ຫາກັນໄດ້, ລົມກັນໄດ້ໃນທຸກໆມື້. ເວລາທີ່ເຮົາເຮັດວຽກເມື່ອຍໆມາ ຫຼື ຮຽນໜັງສືເມື່ອຍໆມາ, ພໍກັບມາເບິ່ງໂທລະສັບ ເຫັນຂໍ້ຄວາມທີ່ໜ້າຮັກໜ້າຮັກ, ສາຍທີ່ແຟນເຮົາໂທຄ້າງໄວ້, ເຫັນແລ້ວເຮົາກໍສົດຊື່ນ, ອີ່ມອົກອີ່ມໃຈ, ພາກພູມໃຈ ແລ້ວກໍມີກຳລັງໃຈທີ່ຈະເຮັດວຽກ ແລະ ເຮັດໜ້າທີ່ຂອງຕົນໃນຕໍ່ໆໄປ. ແລະ ກ່ອນທີ່ເຮົາຈະນອນຫຼັບຕາຝັນ, ເຮົາກໍຄິດເຖິງໜ້າແຟນເຮົາສະເໝີ. ຫຼັງຈາກທີ່ເຮົາຕື່ນມາ, ເຮົາກໍຈະນຶກເຖິງໜ້າລາວ, ເຮັດໃຫ້ເຮົາມີກຳລັງໃຈທີ່ຈະໃຊ້ຊີວິດອີ່ຫຼີເດີ້ທຸກທ່ານ. ຂ້າພະເຈົ້າຂໍອະນຸຍາດຄ້ານຄຳເວົ້າຂອງຫົວໜ້າຝ່າຍສະເໜີເນາະ ທີ່ໄດ້ເວົ້າວ່າ ຄົນສະໄໝກ່ອນໄດ້ເວົ້າໄວ້ວ່າ ຖ້າຄົນເຮົາມີຄວາມຮັກນັ້ນ ຍ່າງເຂົ້າຜີປ່າຊ້າກໍບໍ່ຢ້ານ. ແຕ່ທຸກຄົນເອີຍ, ປັດຈຸບັນແມ່ນປີ 2020 ທຸກຄົນ ແລະ ໄດ້ມີຄຳເວົ້າຂອງທ່ານ Hans Nowen ໄດ້ເວົ້າວ່າ In true love, the smallest distance is too great. ຫຼືເວົ້າໄດ້ວ່າ ການທີ່ເຮົາມີຄວາມຮັກໃນໄລຍະໃກ້ມັນຈະດີສະເໝີເນາະ. ຕໍ່ມາ ທາງຝ່າຍສະເໜີໄດ້ເວົ້າເຫດຜົນມາຫຼາຍຢ່າງວ່າ ມັນດີນັ້ນດີນີ້, ແຕ່ຂ້າພະເຈົ້າຂໍອະນຸຍາດຍົກຕົວຢ່າງທີ່ເຫັນໄດ້ຢ່າງຊັດເຈນມາເວົ້າເລີຍວ່າ ອ້າງອີງມາຈາກ www.longdistancerelationship.com ເນາະ ໄດ້ເວົ້າມາວ່າ ທັງໝົດ ມີປະຊາກອນທັງໝົດຂອງອາເມລິກາໄດ້ລອງເຂົ້າເຮັດການທົດລອງທັງໝົດ 14 ລ້ານຄົນ ແລະ ທັງໝົດ 32% ເນາະ ເປັນຮັກທີ່ວ່າຢູ່ໃກ້ກັນ ແລະ ສາມາດປະສົບຜົນສຳເລັດໄດ້ຫຼາຍກວ່າຮັກຫ່າງໄກ ແລະ ນອກຈາກນັ້ນກໍຍັງເປັນ 70% ເປັນຄູ່ຮັກທີ່ວ່າແຕ່ງງານກັນແລ້ວ ເປັນຄູ່ຮັກທີ່ຢູ່ໃກ້ກັນ ແລະ ແນ່ນອນວ່າເຂົາເຈົ້າເຫັນດີວ່າ ການທີ່ວ່າເຮົາມີຄວາມຮັກທີ່ວ່າຢູ່ໃກ້ກັນດີກວ່າຄວາມຮັກທີ່ຢູ່ໄກກັນ. ທ່ານລອງຄິດເບິ່ງວ່າ ທ່ານກັບແຟນໄປຮຽນໄກກັນ ທ່ານເອີຍ, ທ່ານບໍ່ຮູ້ວ່າເຂົາເຈົ້ານັ້ນກຳລັງເຮັດຫຍັງຢູ່, ເຮົາກຳລັງເຮັດຫຍັງຢູ່. ບັນຫາມັນແມ່ນໄລຍະຫ່າງທາງດ້ານເວລາ, ບໍ່ໄດ້ແມ່ນໄລຍະຫ່າງທາງດ້ານສະຖານທີ່ເທົ່ານັ້ນ, ແຕ່ເລື່ອງເວລາ ເຮົາກຳລັງນອນຢູ່, ເຂົາກຳລັງໄປເຮັດວຽກ, ໄປຮຽນໜັງສືທຸກທ່ານ. ເຂົາເຈົ້າອາດຈະເຮັດສິ່ງທີ່ເຮົາຄາດບໍ່ຝັນໃນຕອນທີ່ເຮົາບໍ່ໄດ້ຢູ່ນຳກັນ. ເຮົາບໍ່ຮູ້ເລີຍວ່າອີ່ຫຍັງຊິເກີດຂຶ້ນ ທ່ານເອີຍ.